ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ເປັນມື້ອັນນັ້ນເນາະ ມື້ເກັບຢາງແລ້ວແຫຼະ ເກັບຢາງແລ້ວແລ້ວຊິໄປຍົກຢາງມື້ນີ້. ໃຜເຮົາມາຢ່າລືມກົດໄລກົດແຊເດີ ກົດຕິດຕາມເດີ. ມື້ນີ້ເຮົາຊິໄປຍົກຢາງເນາະ ມາເບິ່ງວ່າຢາງໃຜມັນຊິໄດ້ເທົ່າໃດເນາະ. ຂຶ້ນໄປຍົກຢາງນຳພໍ່ເມກເນາະມື້ນີ້ເນາະ. ໄປເບິ່ງກັນເລີຍ. ເຮົາຂຶ້ນໄປກ່ອນເນາະ ໄປຍົກຢາງກ່ອນຕອນນີ້. ນີ້ຢາງເຂົ້າໃຫ້ມັນເນາະ ເຂົ້າໃຫ້ມັນ. ຮ້ານຂາຍຢາງ. ຄືປ່າຢາງເນາະ ຄືປ່າຢາງ. ເນາະ ຕອນນີ້ກໍເຮົາໃກ້ຊິຮອດສວນຢາງພໍ່ເມກແລ້ວເນາະ ສວນທີ່ເພິ່ນຂີດນະ ໃກ້ຊິຮອດແລ້ວ. ປຸກຄະນະໄຟໄໝ້ນີ້ ໄຟໄໝ້ແລ້ວມັນຍາຂຶ້ນ ໄຟໄໝ້ໄປກາຍໄປຊື້. ປົກກະຕິມັນກໍມີຢາງຫຼາຍຢູ່ເດ້ ໄຟໄໝ້ແລ້ວມັນຕາຍ. ໄມ້ກໍໄປຕາຍຢູ່ໄດ້ຄັກຢູ່ຢາງ. ໄມ້ລະໄຟໄໝ້ ອັນນີ້ໄຟໄໝ້ນະ ໄຟເຂົາກໍຈູດສວນອ້ອຍເນາະ. ອັນນີ້ກໍຄືຢາງພໍ່ເມກເນາະ. ມາເບິ່ງກັນວ່າຢາງເພິ່ນຊິໄດ້ເທົ່າໃດເນາະ. ເພິ່ນເກັບເອງ ບໍ່ໄດ້ຈ້າງເດ້ ລາວລະເກັບເອງ ບໍ່ຈ້າງລະຈ້າງ ລາວລະເກັບເອງ ຢາງລາວຫົກໄປ ເພິ່ນມີລົດໄຖເດ້. ໄດ້ລົດໄຖເພິ່ນເກັບເອງ. ອັນນີ້ກໍຄືຫ້າງເກົ່າໃນລາວ ເກົ່າເພິ່ນຂຶ້ນມາເຮັດທຸລະກິດຢູ່ພີ້ ໂຕເກົ່າເພິ່ນ ເພິ່ນຂຶ້ນມາຂາຍເຄື່ອງເກົ່າ. ເບິ່ງຢາງເພິ່ນຫຼາຍໆເດ້ ສອງບ່ອນ ເພິ່ນວ່າສອງບ່ອນ. ນີ້ຕົວນີ້ ໂອ້ ຍັງເກັບບໍ່ແລ້ວຢູ່. ຍັງຫຼາຍແທ້ວະ ຍັງຫຼາຍແທ້. ເພິ່ນຍັງຂີດໃສ່ເນາະ. ເພິ່ນຍັງຂີດຢາງຢູ່ເນາະ ວ້າເຕີ ຍັງຫຼາຍເຕັມປະມານ ໂອ້ ຢາງເພິ່ນໄດ້ຫຼາຍຂະໜາດເນາະ ກໍຍັງບໍ່ແລ້ວ ຍັງຫຼາຍຢູ່ນະ. ແຕ່ເພິ່ນຊິເອົາຫຼາຍນີ້ພີ່ນ້ອງເອີຍ. ເພິ່ນບໍ່ໄດ້ເອົານ້ອຍໆ ໄດ້ຂີດພ້ອມ ຫງາຍໃສ່ພ້ອມ ປູດ. ກໍພິລຶກອີ່ຫຼີ ຕາຍ ຕາຍ ງ່າຍໃສ່ພໍ່ພຸ້ນ ມັນກໍມີດໜຶ່ງນີ້ ຍັງຢາກຢູ່ເດ້ນີ້. ໂອ້ ເພິ່ນເກັບຢາງ ເພິ່ນໄດ້ລົດໄຖເດ້. ໂອ້ ຕົວຍັງຂີດ ຍັງຂີດ ຍັງເກັບກຶບຢູ່ເນາະ ເກັ່ງຂະໜາດ. ໂອ້ ຕົວ ພິລຶກ ພິລຶກອັນນີ້ ຕາຍ ຕາຍ ຊິໄດ້ຂັບລົດໄຖໃຫ້ເພິ່ນແລ້ວ ເບິ່ງຄັກເລີຍນີ້. ຍັງຈັກແປງນີ້ຫາ? ໂອ້ໂຫ ແມ່ ຍັງຈັກແປງ? ໂອ້ ໂຕ ພິລຶກເນາະ. ເບິ່ງ ຊິໄດ້ຂັບລົດໄຖໃຫ້ເພິ່ນແລ້ວນີ້. ໂອ້ ຢາງເພິ່ນໄດ້ຈັກສອບແລ້ວຊະ? 50 ປາຍ 50 ປາຍແລ້ວ. ໂອ້ ແຕ່ເນາະ ພິລຶກອີ່ຫຼີ. ຂີດບໍ່ ຂີດສາມແປງ ຂີດສອງແປງ. ເບິ່ງນີ້ ຄົນໄດ້ຫຼາຍເມື່ອກີ້ນີ້ ໄດ້ 30 ປາຍລ້ານ ຖືກຫັກ 4 ລ້ານ ຖືກຫັກ 4 ລ້ານ ເພິ່ນ ບໍລິສັດຫັກເພິ່ນເດ້ ພາສີອາກອນພ້ອມ. ອໍ ນີ້ວິຖີຊີວິດເນາະ ວິຖີຊີວິດຂອງຄົນຂີດຢາງເກັບຢາງ. ໂອ້ຍ ບໍ່ມີ ບໍ່ມີທາງນະ ບໍ່ມີທາງ ພິກສວນ ສວນຢູ່. ເອົາເນາະ ຕອນນີ້ເກັບຢາງເພິ່ນມາແລ້ວແລ້ວເນາະ. ພວກນີ້ມາແລ້ວລະ ຢາງເພິ່ນຫາກໍໄດ້ 50 ປາຍ ຕົວນີ້ 30 ຕົວນັ້ນ 20 ປາຍ ຕົວນັ້ນ ນີ້ຍັງຢູ່ກໍປະມານ 20 ນີ້ ມາ 20 ໂຊະ 70 ປາຍເພິ່ນງວດນີ້ກະ ສ່ຳດຽວກັບເມື່ອກີ້ນີ້ ກີ້ນີ້ໄດ້ 30 ປາຍລ້ານ ຖືກເຂົາຫັກໄປ 4 ລ້ານ ຖືກເຂົາຫັກໄປ 4 ລ້ານ ຢ່າມັນເພິ່ນວ່າ. ຫັກຂອງເຮົາໄດ້ ເຮົາກໍຕ້ອງມີທາງລະໄປວະ. ຢາກເອົາມາເບິ່ງບໍ່? ໂອ້ຍ ເພິ່ນຈະເອົາມາເບິ່ງເດ້. ນີ້ ໂອ້ ກໍຂີ້ຢາງເພິ່ນພິລຶກແທ້ເດ້. ໂອ້ ຢາກວ່າເຮົາບໍ່ໄດ້ເຮັດກໍຢ່າເລີຍ ເຮັດໄປຊະ ເວົ້າຊີ້ເນາະ. ນີ້ ຕູ້ເພິ່ນ ຢາງເພິ່ນບໍ່ໄດ້ງ່າຍ ເບິ່ງວ່າແຕ່ລະກໍນີ້ ເປັນໂຊະບໍ່ໄດ້ນີ້ ເປັນໂຊະ ແຕ່ລະກໍລະໂຕ. ຢາງເຮົາບໍ່ໄດ້ຫຼາຍເນາະ ຢາງເຮົາໄດ້ຫຼາຍປານນີ້ເດ້ ເຮົາຊິໄປປ່ອຍ ເຮົາຊໍເດ້. ອັນນີ້ເພິ່ນບໍ່ປ່ອຍເດ້ເພິ່ນນະ ເພິ່ນເວົ້າ ສະລາເພິ່ນເວົ້າ ເພິ່ນເວົ້າໃນໃຈ ຈັກແລ້ວໃນໃຈເພິ່ນເຈີ ເພິ່ນເວົ້າບໍ່ໄດ້ປ່ອຍ ເພິ່ນວ່າອົດເອົາວ່າ 4 ລ້ານກໍອົດເອົາ ວະ ຄືເຮົານີ້ອົດບໍ່ໄດ້ເດ້ເຮົາ. ໂອ້ ຢາງເພິ່ນເອົາຄັກເນາະພຸ້ນ ຢາກເຕັມໂປະເລີຍເດ້ນີ້ ຫາກະເຄິ່ງເນາະ. ອັນນີ້ກະຕູບເພິ່ນເນາະ ຕູບຫວ່າງເພິ່ນພັກເຊົາພຸ້ນ ມີແຕ່ແຜ່ຢາງນະ ເພິ່ນຕູມເອົາ ເຮົາບໍ່ໄດ້ຮ້ອນເດ້ ເຢັນ ປ່າຢາງເດ້ມັນເຢັນ ມັນບໍ່ໄດ້ຮ້ອນຄືຫວ່າງເປັນເດ້. ໂອ້ ທຸລະກິດເພິ່ນບໍ່ໄດ້ງ່າຍ ເຮັດໃໝ່ເລີຍໃໝ່ ຄົບເບິດ ຫວ່າງຢູ່ຫວ່າງເຊົາ ພັກເຊົາເພິ່ນເນາະ. ຈິດເອີຍ ນອນຍັງບໍ່ຕື່ນບຸກຈິດນີ້. ເຄື່ອງເພີ່ມກຳລັງ ເພີ່ມກຳລັງເພິ່ນ ຕູບເພິ່ນເນາະ ໄດ້ພັກແຕ່ເຊົ້າເດ້. ເຮັດເລີຍໃໝ່ ເມື່ອກີ້ນີ້ງວດກ່ອນໄດ້ 20 ປາຍລ້ານ ເພິ່ນກໍ 28 ວິກນີ້ກໍບໍ່ຫຼຸດດອກ 20 ປາຍລ້ານ ບໍລິສັດບໍ່ຫັກຈະໄດ້ດອກ 30 ລ້ານ 30 ລ້ານ ຢູ່ໄປ ບໍ່ມີແນວເຮັດ ມີແນວເຮັດພໍໄດ້ເຮັດໄປ. ຊີວິດຂອງການກຣີດຢາງເນາະ ແລ້ວບໍ່ມີເງິນເດືອນຄືໝູ່ ໃຊ້ເງິນກຣີດຢາງນີ້ແຫຼະ ວິກລະ 20 ປາຍລ້ານກໍເອົາແລ້ວ ເງິນກຣີດຢາງກໍບໍ່ໄດ້ເງິນເດືອນຄືໝູ່ກໍຢ່າມັນ. ອ່ະ ຕອນນີ້ກໍແລ້ວສົມບູນແລ້ວເນາະ ຢາງພວກເມກແລ້ວສົມບູນແລ້ວ ໄດ້ 70 ປາຍ 74 ຊອກວິກນີ້ເພິ່ນ 74 ກະສອບ ໄດ້ຢູ່ 30 ປາຍລ້ານ ງວດນີ້ກະ 30 ລ້ານ ຄ່າແກ່ຄ່າຫຍັງ ຫຼືຫັກຈັກຊິເທົ່າໃດລະ ຫຼືບໍລິສັດຫັກນີ້ ຈັກເພິ່ນຊິຫັກເທົ່າໃດ. ຢາງໄດ້ຫຼາຍຢູ່ ຢາງເຈົ້າຂອງເອງໄດ້ 100 ປາຍລ້ານໄປແລ້ວນີ້ ຄັນຕົວເອງປູກ ຕົວເອງບໍ່ເກີດປູກບໍ່ທັນ ມີແຕ່ຊິແກ່ລົງເນາະບັດນີ້ ບໍ່ຢາກຢາງນຳເພິ່ນ ມີແຕ່ຊິແກ່ລົງບັດນີ້ ແປງເຮືອນລົດໄຖແລ້ວກໍແກ່ລົງ ໄດ້ລົດໄຖຄັນໜຶ່ງປີແລ້ວນີ້ ຢາງປີນີ້ເພິ່ນໄດ້ຫຼາຍເດ້ປີນີ້ ເຂົາແກ່ ເລີ່ມແກ່ລົງແລ້ວເນາະ. ລູກຊາຍເພິ່ນ ໄປຢາງກັບລູກຊາຍເພິ່ນ. ຕອນນີ້ກໍແລ້ວແລ້ວເນາະ ແກ່ຢາງລົງແລ້ວບັດນີ້ ແກ່ 30 ປາຍ ຖ້ຽວໜຶ່ງ 30 ປາຍ 37 ຄືທາງຫຼັງບໍ່? 37 ຢາງລົງລະບັດ ໄດ້ 70 ປາຍເພິ່ນກ່ອນ ລຸດເມື່ອກີ້ນີ້ສາມຊອກ. ລົງກ່ອນ ລົງຕາມຫຼັງ. ຢາງເພິ່ນຫົກແປງພໍໄດ້ ຢາງເພິ່ນຫົກແປງ ເກັບເນາະ ມືຂາຍຢາງນີ້ ລານຢາງລົງມາລານແລ້ວເນາະ ຕອນນີ້ຢາງກຳລັງເລີ່ມລົງມາລານ ນີ້ມາເບິ່ງຫົວໜ້າເຮົາກັນເລີຍນີ້ ຫົວໜ້າ ແນວໃດຫົວໜ້າ? ໂອ້ ມາເປັນຫົວໜ້າຈັກປີແລ້ວເຈົ້ານີ້? ມາເປັນຫົວໜ້າ 2 ປີແລ້ວເນາະ. ຫົວໜ້ານຸກ ບ້ານດຽວກັນເນາະ ກັບເຮົາເນາະ ມາເປັນຫົວໜ້າ ຮຽນລຸ້ນນ້ອງເດ້ ຮຽນເດ້ ຮຽນລຸ້ນນ້ອງ ແຕ່ວ່າເພິ່ນມາເປັນຫົວໜ້າແລ້ວ ດຽວນີ້ເພິ່ນເປັນຫົວໜ້າກຸ່ມເຮົາແລ້ວ ນີ້ ເບິ່ງການອັນນັ້ນເນາະ ໂອ້ ທຽດຫຸ້ນຢູ່ເດ້ ດຽວນີ້ນະ ກຳລັງທຽດຫຸ້ນຢູ່ ໄດ້ເທົ່າໃດ? ລົງເງິນອີ່ຫຼີບໍ່ນະ? ຍັງບໍ່ທັນລົງເງິນ ຮຽນຊື່ໆເນາະ ຮຽນຢູ່ ໂອ້ ເພິ່ນຫາເງິນແຕ່ງເມຍເດ້ ຫາເງິນແຕ່ງເມຍ ຫາເງິນແຕ່ງເມຍ ຫົວໜ້າເຮົາ ທຽດຫຸ້ນເດ້ດຽວນີ້ ເພິ່ນກຳລັງຮຽນ ຮຽນທຽດນະ ເພິ່ນເປັນຫົວໜ້າຄຸມຢາງເດ້. ຕອນນີ້ກໍຢາງຖ້ຽວທີສອງລົງແລ້ວເນາະ ແກ່ຢາງເພິ່ນຖ້ຽວທີສອງລົງແລ້ວ ຖ້ຽວລະ 30 ປາຍຊອກ ເບິດສອງຖ້ຽວ ຍັງຢາງພະເຈົ້າປານນີ້ ຢາງພະເຈົ້າກໍສອງຖ້ຽວ ຍັງອີກໄກ ທາງອີກຍາວໄກ 7 ຫຼັກ ໄປກັບ 14 ຫຼັກ ເຄິ່ງມື ແກ່ຢາງເຄິ່ງມືສອງຖ້ຽວ ຫົກຂະໜາດ ຕັດຫຍ້າກໍເປັນຕາຢູ່ເດ້ ຢາງງາມຢູ່ ຢາງງາມ ຢາງອ້ອຢູ່ເດ້ ໄຟໄໝ້ມັນຫ່າງເລີຍ ບໍລິສັດໄລ່ລາຄາໃຫ້ບໍ່ດີປານໃດລະ ເຂົາບໍ່ໄດ້ຕັດຫຍ້າຄັກປານໃດນະ ຕັດຫຍ້າຄັກຢູ່ ກໍມັນກໍເປັນຕາຢູ່ເດ້ ຕາຂີດຢູ່ ມັນກໍອ້ອ ຄືຢາງພວກມີ 2500 ກໍໄດ້ 70 ປາຍ 70 ປາຍຊອກ. ເຂົາເວະນີ້ເດ້. ເຮົາໄດ້ລົດໃໝ່ເນາະ ເຂົາຂີດຢາງບໍລິສັດ ເຮົາໄດ້ລົດໃໝ່ ຫາເງິນ ຄິດໃສ່ວ່າຫາເງິນຂີດຢາງຊື້ໄດ້ລົດໃໝ່ນະ. ຂີດຢາງບໍລິສັດຊື່ໆ ບໍ່ແມ່ນຢາງຕົວເອງເດ້. ເພິ່ນໄລ່ໝາເພິ່ນເນາະ ເພິ່ນໄລ່ໝາເພິ່ນກັບ ໝາເພິ່ນໄປນຳ. ລົງໄປ ໂອ້ຍ ເປັນຫົນທາງຊີວິດ ໄຟໄໝ້ປີແລ້ວນີ້ເນາະ ໄຟໄໝ້ປີແລ້ວນີ້ຕາຍກໍຢູ່ຍາກຢູ່ ແຕ່ເສຍດາຍນະ ຢາງເຂົາ ນ້ຳຄູຈະເຈີນີ້ມັນຢາງງາມແທ້ໆ ນີ້ໄຟໄໝ້ບໍລິສັດເບັດຂີ້ໜຽວນະ ບໍລິສັດ ຖ້າບໍລິສັດບໍ່ຂີ້ໜຽວນີ້ ໂອ້ ຢາງນີ້ງາມ ໄຟເຫົ່າຄູ່ປີຄູ່ປີມັນຕາຍ ເປັນຢາງຫ່າງ ແຕ່ມັນຢາງຖີ່ຄັກແທ້ໆ ມາປີທຳອິດ ໂອ້ ບໍ່ມີຫວ່າງຫ່າງຫວ່າງຕາຍ ມີແຕ່ຕີເລະໄຟເຂົ້າຄູ່ປີຄູ່ປີ ມັນເປັນຢາງແບບນີ້ ຖະໜົນທາງເນາະ ປາກເບິ່ງ ຍາມນີ້ແຄ່ນີ້ ຍາມຝົນ ໂອ້ ມີແຕ່ໜອງ ມີແຕ່ໄປຊະ ຍາມນີ້ມາດິນຊາຍ ດຽວ ທີນີ້ມັນຢາງໜ້ອຍເນາະ ໜ້ອຍ ຢາງມັນບໍ່ໃຫຍ່ ມັນຢາກບວມນຳ ດິນຢາກບວມນຳຈັກໜ້ອຍ. ນີ້ ຫວ່າງທາງແດງກໍມີຢູ່ເດ້ ຫວ່າງງົບດີກໍທາງແດງ ງົບບໍ່ດີກໍທາງຂີ້ຕົມ ຕໍ່ໜ້າພຸ້ນລະມີທາງແດງ. ຢາງບໍ່ງາມ ຢາງມັນບວມນຳເດ້ ຊ່ວງມັນຍັງນ້ອຍ ມັນເປັນຢາງບວມນຳ ແລ້ວມັນຍອດ ຢາງຍອດ ຢາງຫຍັງ ເປັນນີ້ກໍໄລ່ລາຄາເປັນ 73 ແບ່ງ ບໍລິສັດລະ 7 ເຮົາລະ 3 ມັນກໍຊິເປັນຕາດຸຂີດຢູ່ບໍ່ນະ ບໍລິສັດໄລ່ໃຫ້ກໍ ແຕ່ຊິໄດ້ສ່ຳໃດວິກໜຶ່ງ ຢາງຂີ້ຫຼາຍກໍບໍ່ໄລ່ໃຫ້ກັນແບບໜຶ່ງນະ ໄລ່ກັນແບບໜຶ່ງກໍຊິໄດ້ລາຄາດີຢູ່ນີ້ ອາດຈະໄປໄດ້ໄລ່ລາຄາດີໂລດເລີຍນະ. ປານນີ້ຍັງມີຄົນຂີດເດ້ ມີຄົນຂີດແລ້ວເຂົາກໍບໍ່ສົນໃຈເລີຍບໍລິສັດ ເຂົາບໍ່ມີໃຜຂີດ ບາງເທື່ອເຂົາອາດເພີ່ມຂຶ້ນໃຫ້ກໍມີ ກໍບໍ່ຈັກເນາະ ຢາງທາງ ມີສວນໝາກສວນມັນເຂົາ ເຂົາເຮັດປະຈຳເດ້. ຮອດທາງດີແດ່ແລ້ວ ຮອດທາງແດງແດ່ແລ້ວ. ໄປ ເຮົາ ບັດນີ້ເຮົາໄປເບິ່ງບັດຮອດລານພຸ້ນເນາະ ຮອດລານຈະຖ່າຍໃຫ້ເບິ່ງອີກ. ອ່ະ ຕອນນີ້ກໍຮອດສວນອ້ອຍເນາະ ສວນອ້ອຍ ໂອ້ ພວກບໍລິສັດອ້ອຍນະ ຄັກເດ້ ດິນກວ້າງ ຕິດກັບບໍລິສັດເລີຍນະ ບໍລິສັດຢາງກັບບໍລິສັດອ້ອຍຢູ່ໃກ້ກັນ. ເດ້ ງົວເດ້ຫຍັງກໍປູກອ້ອຍໄດ້ເດ້ ອ້ອຍ ໄດ້ດິນຊ່ຳນີ້ເດ້ເນາະ ປູກອ້ອຍປູກຢາງ ແຕ່ລະຊິຄັກ ແລ້ວມັນກໍເຂົາເອົາໄມ້ວິກເລີຍເນາະ ປູກແລ້ວມັນ ແລ້ວເອົາໄມ້ວິກເລີຍ. ທາງອຸປະສັກຂະໜາດຈະເພື່ອຊິຮອດ ມັນຊິໃສ່ເລກ 3 ຕະຫຼອດກໍບໍ່ໄດ້ເດ້ ທາງມັນບໍ່ຄັກປານໃດນະ ໃສ່ເລກ 2 ເລກ 3 ນັ້ນ ຢາງຫົກແທ້ເດ້ ໄຟໄໝ້ໄຟຫຍັງກໍບໍ່ໄດ້ຕັດ ແຕ່ວ່າມີຢູ່ຄົນຂີ່ ຫົກນະ ບໍ່ວ່າມີແຕ່ຢາງໄຄອວນ ສັນອ້ອຍນີ້ ໄຟມັນສວນອ້ອຍໄກເດ້ ສວນອ້ອຍໄກສວນຢາງ ໄຟເຫົ່າດຸ ແຕ່ເຂົາຈູດອ້ອຍແລ້ວກໍມັນກໍໄໝ້ໄປນຳເລີຍ ມັນໃກ້ໆກັນແມ່ນ ແຕ່ເຂົາຈູດອ້ອຍກໍເບິດເລີຍແຫຼະຢາງ ຈຸແຮງງານຢູ່ແຕ່ລະຄົນເນາະ. ສວນຢາງ ສວນຢາງ ຕອນນີ້ກໍຢາງລົງມາແລ້ວເນາະ ຢາງພະເຈົ້າລົງມາແລ້ວ ລົງມາທ່ຽວສຸດທ້າຍ 10 ປາຍໂຊະ ລົງມາກ່ອນແລ້ວ 30 30 ໂຊະ ໄດ້ 50 ປາຍໂຊະ ເງິນ ພໍດີແລ້ວ ພໍດີແລ້ວ ຫຼຸດຈັກໜ້ອຍ